ເອົາ ທັກທາຍສະບາຍດີເນາະ, ມື້ນີ້ກະຂ້ອຍກະຢູ່ບ້ານນາພະແກ້ວຄືເກົ່າເນາະ, ເບິ່ງມາໃສ່ແຟງກະມ່ວນຄືເກົ່າ. ຕອນນີ້ກະນັ່ງກິນກາເຟກ່ອນເນາະ, ວ່າຊິພາທຸກຄົນໄປຊົມຖ້ຳມື້ນີ້ເນາະ, ໄປຊົມຖ້ຳຜາຄຳເນາະ ທີ່ບ້ານຂ້ອຍນີ້ລະເນາະ. ແຕ່ດົນແລ້ວບໍ່ໄດ້ໄປເນາະ, ຊິພາທຸກຄົນເລາະໄປເບິ່ງເນາະ ບັນຍາກາດເປັນອັນໃດ, ຍັງມີນ້ຳມີໃນຢູ່ບໍ່, ຍັງມີປູມີປາຄືເກົ່າຢູ່ບໍ່ເນາະ. ເພາະວ່າກະບໍ່ໄດ້ໄປດົນແລ້ວທຸກຄົນເນາະ. ມື້ນີ້ກະຊິພາທຸກຄົນໄປເບິ່ງເນາະ, ໄປເບິ່ງໄປຊົມນຳກັນເນາະ. ບັນຍາກາດບ່ອນຖ້ຳມັນຊິເປັນອັນໃດເນາະ, ມັນຊິສວຍສັດງົດງາມຄືເກົ່າຢູ່ບໍ່ເນາະ. ເອົາ ແລ້ວກໍຊິພາທຸກຄົນໄປພົບກັນຢູ່ຖ້ຳພຸ້ນເນາະ. ທັກທາຍສະບາຍດີເນາະ ແລະ ສະຫວັດດີສຸຂູສຸຄົນເນາະ. ແລະ ມື້ນີ້ກະຕອນນີ້ເນາະ ໃນເວລາຕອນນີ້ປະມານ 8-9 ໂມງເນາະ, ຂ້ອຍກະຢູ່ໃນດົງໃນປ່າເນາະ ຢູ່ໃນຖ້ຳ ວ່າງ່າຍຊະ ຢູ່ໃນບັນຍາກາດປາກຖ້ຳ. ມື້ນີ້ຊິພາທຸກຄົນເຂົ້າຊົມເນາະ ຖ້ຳຜາເນາະ, ຖ້ຳຜາຄຳ ຫຼືວ່າຮຽກວ່າຖ້ຳຜາທອງເນາະ ຫຼືວ່າແຕ່ເກົ່າແຕ່ກີ້ເນາະ. ມື້ນີ້ກະຊິພາທຸກຄົນມາທ່ຽວຊົມບັນຍາກາດເນາະ. ກ່ອນເຂົ້າຮັບຊົມກໍຂໍຝາກກົດໄລກົດແຊທຸກຄົນ ກົດຕິດຕາມເນາະ ໃຫ້ເປັນກຳລັງໃຈເນາະ. ເອົາ ແລ້ວກະຊິພາທຸກຄົນເຂົ້າໄປຊົມເລີຍເນາະ. ກ່ອນເຂົ້າຊົມກະ ຂ້ອຍກະຊິຄ່ອຍຍ່າງເຂົ້າໄປເນາະ ເລາະເລບຕາມນີ້ທຸກຄົນເນາະ, ເລາະເລບຕາມບັນຍາກາດປາກຖ້ຳເນາະ. ນີ້ຄືປາກຖ້ຳເນາະ, ແຕ່ກ່ອນມີນ້ຳທຸກຄົນເນາະ, ຫາກະແຫ້ງປະມານ 2 ເດືອນກວ່ານີ້ເນາະ. ຖືວ່າຢູ່ຂ້າງໃນມີຫຼືບໍ່ມີເນາະ, ແຕ່ຂ້ອຍຍັງບໍ່ທັນເຂົ້າໄປເບິ່ງເນາະ. ເອົາ ແລ້ວກະຊິພາທຸກຄົນເຂົ້າໄປຊົມຊະກ່ອນເນາະ. ແຕ່ກ່ອນມີປາຫຼາຍທຸກຄົນເນາະ, ແຕ່ວ່າປັດຈຸບັນນີ້ຂ້ອຍກໍຍັງບໍ່ທັນຮູ້ເນາະ, ເພາະຂ້ອຍກໍບໍ່ໄດ້ມາແຕ່ດົນແລ້ວເນາະ, ໄດ້ 4-5 ເດືອນລະ ວ່າງ່າຍຊະ. ເອົາ ວ່າແລ້ວກະພາທຸກຄົນຍ່າງເຂົ້າໄປເບິ່ງເນາະ. ໂອ້ ທຸກຄົນ ຍັງມີປາຢູ່ທຸກຄົນ, ມີປາຫຼາຍ ຍັງມີນ້ຳຢູ່ທຸກຄົນເດີ. ປາເນາະ. ໂອ້ ຄັນແບບວ່າງົວຄວາຍບໍ່ໂກນບໍ່ເຂົ້າມາໃກ້ນີ້ ປາຫຼາຍທຸກຄົນເດີ. ນ້ຳອາດຈະຂຸ່ນເນາະ. ຕອນນີ້ຂ້ອຍຊິລອດເຂົ້າໄປນີ້ເນາະ, ລອດເຂົ້າໄປຮູນີ້ລະ ຂ້ອຍຊິເຂົ້າໄປເບິ່ງປາຢູ່ໃນເນາະ, ຊິລອດໄດ້ຫຼືບໍ່ເນາະ. ລອດໄດ້ທຸກຄົນເນາະ. ໂອ້ ປາຫຼາຍທຸກຄົນ, ປາທຳມະຊາດທຸກຄົນ. ແບບປາກັ້ງທຸກຄົນເລີຍ, ປາກັ້ງ ປາເຂັງເນາະ. ເລິກທຸກຄົນ ຖ້ຳນີ້ເນາະ. ໂອ້ ປາໃຫຍ່ທຸກຄົນ, ແຕ່ບໍ່ຈະເຫັນເນາະທຸກຄົນເນາະ. ອັນແຫ່ງນີ້ນະ ເຂົານັ້ນເນາະ, ສ່ວນຫຼາຍເຂົາເຈົ້າອະນຸລັກໄວ້ທຸກຄົນເດີ ວ່າງ່າຍຊະເນາະ, ອະນຸລັກໄວ້ເນາະ, ສິ່ງທີ່ຫວງຫ້າມເນາະ, ຖ້ຳຜາຄຳນີ້ເນາະ. ຖືວ່າຍັງມີຢູ່ຂ້າງເທິງທຸກຄົນ, ອັນມັນໄຫຼມາຈາກຫ້ວຍນີ້ນະເນາະ, ຫ້ວຍບ້ານໃໝ່ນີ້ເນາະ, ຖືວ່າໄຫຼອອກມາຈາກຖ້ຳນີ້ເນາະ. ດຽວຈະພາທຸກຄົນເຂົ້າໄປຊົມຊະກ່ອນເນາະ, ຈະເຂົ້າເນາະທຸກຄົນເນາະ. ຊົມປາກ່ອນທຸກຄົນເດີ. ໂອ້ ປາຫຼາຍເນາະທຸກຄົນເດີ. ເປັນປາກັ້ງເນາະທຸກຄົນເນາະ, ປາກັ້ງ ປາຊິວເນາະ. ສຽງບ່ອນຕຸຕາມຕາມທຸກຄົນ. ເບິ່ງລອງ ຂ້ອຍຊິລອງອັນຖິ້ມຂີ້ເຫຍື້ອລົງໄປ ເພິ່ນຊິໄຫຼເຂົ້າມາ. ເບິ່ງເນາະ ຂ້ອຍຊິໂຍນເຫຍື້ອເຂົ້າໄປເນາະ, ເພິ່ນຊິມາກິນບໍ່ເນາະ, ເຂົາຊິມາກິນບໍ່ປາເນາະ. ບໍ່ມາທຸກຄົນເນາະ, ແປວ່າເຂົາເຈົ້າບໍ່ເຄີຍກິນ ວ່າງ່າຍຊະເນາະ, ບໍ່ເຄີຍກິນອາຫານແບບມະນຸດວາງໄວ້ເນາະ. ຖືວ່າເຂົາເຈົ້າແບບເຄີຍກິນຕາມທຳມະຊາດເນາະ. ມີປາດຸກໃຫຍ່ທຸກຄົນນະ ຢູ່ຂ້າງໃນເນາະ, ອັນນີ້ເຂົາເຈົ້າເອີ້ນວ່າຖ້ຳປາຜາຄຳເນາະ ຫຼືວ່າປາຜາທອງ ວ່າງ່າຍຊະເນາະ. ມີປາພັນປາຫຍັງທຸກຄົນເນາະ ປາຕຸ້ຍເນາະ ປາທຳມະຊາດຂອງບ້ານເຮົາເນາະ. ນີ້ກໍຄືທຸກຄົນເນາະ ທາງເຂົ້າມາເນາະທຸກຄົນເນາະ ທາງເຂົ້າມາຖ້ຳເນາະ ທາງເຂົ້າປາກຖ້ຳເນາະ ມັນກໍບໍ່ໄດ້ຍາວປານໃດເນາະ ຖືປະມານ 10 ແມັດນີ້ເນາະ. ແລະຍັງມີຂ້າງເທິງທຸກຄົນເດີ ພາທຸກຄົນເຂົ້າໄປຊົມກ່ອນເນາະ. ແຕ່ເລາະໆແບບນີ້ກ່ອນທຸກຄົນເນາະ. ແຕ່ກ່ອນເຂົາເຈົ້າເອົາຊິເຮັດສະຖານທີ່ທ່ອງທ່ຽວເນາະ ຄືເວົ້າລະ ເວົ້າງ່າຍໆຊະ ວ່າລະງົບປະມານເນາະ ຂອງບ້ານເມືອງກໍມັນກໍບໍ່ຫຼົງບໍ່ຫຼາຍເນາະທຸກຄົນເນາະ. ອັນນີ້ປາກມັນ ປາກຖ້ຳເນາະ ມັນມີຂຶ້ນເທິງ ຈະໄດ້ຖື ຈະເອົາ ຄ່ອຍເອົາໂຄມມາມື້ນີ້ເນາະ ຈະໄດ້ເອົາໄຟສາຍຍິງເຂົ້າໄປເນາະ ໄຟແຊັກຍິງເຂົ້າໄປເນາະ. ເອົາ ແລ້ວກໍຊິພາທຸກຄົນເຂົ້າໄປເລີຍເນາະ. ຈຸດທີ່ຂ້ອຍຢືນນີ້ ກໍຄືທາງເຂົ້າຖ້ຳນີ້ເນາະ. ຫຼັງຈາກນັ້ນນັ້ນ ທາງເຂົ້າຖ້ຳທີສອງກໍຂຶ້ນໄປນີ້ທຸກຄົນເນາະ ຂຶ້ນໄປນີ້ເນາະ. ຂ້ອຍຊິພາທຸກຄົນຂຶ້ນໄປເບິ່ງເນາະ ໄດ້ຖືໂຄມຂຶ້ນໄປທຸກຄົນເດີ ຖືໄຟສາຍຂຶ້ນໄປວ່າງ່າຍຊະເນາະ. ເອົາ ແລ້ວກໍໄປທຸກຄົນ ເຂົ້າຕິດຕາມໄປນຳກັນເນາະ. ນີ້ຄືປາກຖ້ຳຂ້າງເທິງທຸກຄົນ ປາບໍ່ຕອດໆເນາະ ຢູ່ຂ້າງລ່າງພຸ້ນທຸກຄົນເນາະ. ຊິລົງໄດ້ຫຼືບໍ່ເນາະທຸກຄົນເນາະ. ຖ້ຳກໍເລິກທຸກຄົນເນາະ ຢູ່ໃຕ້ດິນພຸ້ນເນາະ ເລິກທຸກຄົນເນາະ. ແຕ່ຂ້ອຍຊິລອງຂຶ້ນເບິ່ງທາງເສັ້ນນັ້ນກ່ອນເນາະ. ຂ້ອຍຊິລອງຂຶ້ນ ຍ່າງຂຶ້ນນີ້ທຸກຄົນນະ ຍ່າງຂຶ້ນຕົວນີ້ເນາະ ຂຶ້ນໄປແຫຼະ. ມີທາງລົງ ແຕ່ກ່ອນກະມີເນາະ ແຕ່ຂ້ອຍກະບໍ່ໄດ້ມາດົນລະລືມທຸກຄົນເດີ. ເອົາ ແລ້ວກະຂຶ້ນມາກ່ອນທຸກຄົນເດີ. ແຕ່ກ່ອນຂ້ອຍກໍວ່າອາດບໍ່ລົງມາເນາະ ເວົ້າໄປມາຄ່ອຍລົງມາໄດ້ທຸກຄົນເດີ. ປາເນາະ ບໍ່ເຫັນທຸກຄົນເດີເນາະ ເຫັນຢູ່ປາ ແຕ່ວ່າຂ້ອຍຄືຍັງກ້ອງໄປແລ້ວບໍ່ເຫັນເນາະທຸກຄົນເນາະ ແຕ່ຂ້ອຍລະເຫັນ ວ່າງ່າຍຊະ. ນີ້ມັນມືດ ໂອ້ ປາດຸກທຸກຄົນ ປາດຸກທຳມະຊາດ ນີ້ທຸກຄົນເນາະ ປາດຸກ ປາດຸກ ນີ້ກໍປາດຸກ ນີ້ປາດຸກ ເປົາ ແກ່ແຕ່ປາດຸກທຳມະດາ ປາດຸກທຳມະຊາດທຸກຄົນເລີຍເນາະ ຫຼາຍທຸກຄົນເນາະ. ອັນນີ້ປາກົດທຸກຄົນ ນີ້ທຸກຄົນ ປາກົດທຸກຄົນ ຫຼາຍທຸກຄົນເລີຍ. ປາ ປະເພດປາກໍຍັງຫຼາຍທຸກຄົນເນາະ ທຸກຄົນ. ບໍ່ຄ່ອຍເຫັນປານໃດທຸກຄົນເນາະ ແຕ່ຂ້ອຍລະເຫັນເນາະ ວ່າງ່າຍຊະ. ເບິ່ງໃນກ້ອງລະບໍ່ຈະເຫັນປານໃດເນາະ ທຸກຄົນ. ປາດຸກໃຫຍ່ທຸກຄົນ ແທນທີ່ມັນໃຫຍ່ທຸກຄົນເອີຍ ແຕ່ມັນເລິກທຸກຄົນເອີຍ ປະມານ 3 ແມັດເດີ ນ້ຳເນາະ ມັນເປັນນ້ຳໃສເນາະ. ອັນນັ້ນທາງທຸກຄົນເນາະ ທາງຂຶ້ນມາເນາະ ທາງຂຶ້ນມາຫັ້ນເນາະ. ຂ້ອຍຂຶ້ນມາກໍນີ້ ກໍນີ້ທຸກຄົນເນາະ ນີ້ລະທຸກຄົນ ນີ້ເນາະ ແສງສະຫວ່າງຫັ້ນທຸກຄົນເນາະ ຂ້າງນອກພຸ້ນເນາະ ຢູ່ຂ້າງໃນແບບນີ້ເນາະ. ອັນນີ້ຄືປາກຖ້ຳເນາະ. ເອົາ ວ່າແລ້ວກໍໄປເບິ່ງອັນບ່ອນນ້ຳໄຫຼມາຈາກຫ້ວຍ ແລ້ວກໍກ່ອນຈະກາຍເຂົ້າມານີ້ເນາະ ຊິພາທຸກຄົນເຂົ້າໄປຊົມກ່ອນເນາະ ບັນຍາກາດເນາະ. ຮູມັນໄປໃນທຸກຄົນເນາະ ໂອ້ ເລິກເນາະ. ຂ້ອຍກໍຍັງບໍ່ເຄີຍເຂົ້າຈັກເທື່ອທຸກຄົນເລີຍ. ມີຫຍັງເນາະ ໂອ້ ຫີນງາມທຸກຄົນເນາະ ຫີນ ໂອ້ ຄັກເລີຍທຸກຄົນ ເຂົ້າໄປບໍ່ໄດ້ທຸກຄົນເລີຍ. ຫີນຍ້ອຍເນາະ ມີເຂດທຸກຄົນເລີຍເນາະ. ເອົາ ແລ້ວກະເລາະໆໄປຕາມນີ້ທຸກຄົນເດີ. ຢູ່ຂ້າງໃນກໍມີຄືກັນ ປາທຸກຄົນເນາະ ແຮງຫຼາຍທຸກຄົນເດີ ມັນບໍ່ເຫັນ ມືດແຮງເລີຍເນາະ ໄຟບໍ່ເຖິງເນາະ ວ່າງ່າຍຊະ. ຢູ່ເລິກ ສ່ວນຫຼາຍກໍປາດຸກທຸກຄົນເນາະ ປາດຸກກັບປາເຂັງ ປາກັ້ງທຸກຄົນເລີຍເນາະ. ນ້ຳຢູ່ນີ້ແຫຼະ ບໍ່ມີວັນແຫ້ງທຸກຄົນເອີຍ. ຖືວ່າ ໂອ້ ປາມັນບັງໄມ້ທຸກຄົນ ຫຼາຍເນາະ. ຕາມຜາໆເດີທຸກຄົນເດີ. ນີ້ປາກົດທຸກຄົນເດີ ນີ້ເນາະ ປາກົດເນາະ. ເອົາ ອກຂ້າງນອກກ່ອນທຸກຄົນເດີ. ໄກເຕີບທຸກຄົນເນາະ ກວ່າຊິອອກໄດ້ກະ ກໍຫຍັບເຂົ້າມາໃນແລ້ວເນາະ ເນາະ. ເອົາ ໄປທຸກຄົນ. ຕອນນີ້ຂ້ອຍມາຢູ່ຂ້າງນອກເນາະ ຖືວ່າສາຍຫ້ວຍທຸກຄົນເນາະ ຖືວ່າສາຍຫ້ວຍເນາະ ສາຍຫ້ວຍບ້ານໃໝ່ເນາະທຸກຄົນເນາະ. ນ້ຳໄຫຼມາຈາກພູເນາະ ລົງມາແລ້ວກະ ອັນນີ້ຄືຮູຖ້ຳທຸກຄົນເນາະ ຮູຖ້ຳທີ່ຂ້ອຍເວົ້າກ່ອນນີ້ຫັ້ນເນາະ ແບບວ່ານ້ຳເປັນຮູໄຫຼອອກມານີ້ເນາະ ໄຫຼມາແຕ່ເໜືອແລ້ວກະເຊາະລົງນີ້ເຂົ້າໄປໃນຖ້ຳ ກະລົງອອກພຸ້ນເນາະ ບ່ອນຂ້ອຍເຂົ້າແຕ່ກີ້ເນາະ.